ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ຝຶກອົບຮົມວິທີປ້ອງກັນ ແລະ ມອດໄຟໃຫ້ໂຮງແຮມປາກເຊ. ໃນຕອນບ່າຍຂອງວັນທີ 24 ມິຖຸນາ 2019 ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງຈຳປາສັກ ໄດ້ລົງຝຶກອົບຮົມວິທີປ້ອງກັນ ແລະ ຕ້ານອັກຄີໄພ ຢູ່ໂຮງແຮມປາກເຊ ແຂວງຈຳປາສັກ, ຊຶ່ງເປັນກຽດເຂົ້າຮ່ວມຂອງທ່ານພັນຕີ ວິຊຽນ ພົມມະຈັນ ຫົວໜ້າພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ຫ້ອງຕຳຫຼວດ ປກສ ແຂວງຈຳປາສັກ ພ້ອມຄະນະ, ມີພະນັກງານວິຊາການພາຍໃນໂຮງແຮມປາກເຊເຂົ້າຮ່ວມ. ໃນພິທີ ທ່ານຮ້ອຍເອກ ສຸດໃຈ ສາຍພວງເພັດ ຫົວໜ້າກອງໂຄສະນາພະແນກສະກັດກັ້ນ ແລະ ຕ້ານອັກຄີໄພ ຫ້ອງຕຳຫຼວດ ປກສ ແຂວງຈຳປາສັກ ພ້ອມດ້ວຍພະນັກງານວິຊາການ ໄດ້ຜັດປ່ຽນກັນຂຶ້ນອະທິບາຍພື້ນຖານການນຳໃຊ້ເຄື່ອງອຸປະກອນມອດໄຟ, ການບຳລຸງຮັກສາຕ້ອງມີການກວດກາສະພາບຂອງບັ້ງມອດໄຟ ແລະ ວິທີການໃຊ້ບັ້ງມອດໄຟແຕ່ລະປະເພດ ເປັນຕົ້ນແມ່ນ ການດັບມອດໄຟຂັ້ນພື້ນຖານ. ພ້ອມນັ້ນຍັງໄດ້ສາທິດວິທີການມອດໄຟຈາກຖັງແກັສດ້ວຍເຕັກນິກມືເປົ່າ. ໃນເມື່ອເກີດມີຖັງແກັສຮົ່ວໄຫຼຈົນເກີດເປັນໄຟຂຶ້ນ ກໍຈະສາມາດດັບມອດສາມວິທີຄື ດັບມອດໄດ້ດ້ວຍການເອົາມືອັດທໍ່ສົ່ງແກັສ, ດັບມອດໄດ້ດ້ວຍການພັບທໍ່ສົ່ງແກັສ, ດັບມອດດ້ວຍການສີດທໍ່ສົ່ງແກັສ. ນອກຈາກນັ້ນຍັງໄດ້ສາທິດວິທີການດັບມອດໄຟດ້ວຍບັ້ງມອດໄຟ. ພາຍຫຼັງຮຽນທິດສະດີແລ້ວ ກໍໄດ້ລົງປະຕິບັດຕົວຈິງຢູ່ພາກສະໜາມ ໂດຍໃຫ້ພະນັກງານແຕ່ລະສະຫາຍຜັດປ່ຽນກັນດັບມອດໄຟດ້ວຍວິທີການຕ່າງໆ ແລະ ໄດ້ຝຶກແອບໃນກໍລະນີທີ່ເກີດເຫດການອັກຄີໄພເກີດຂຶ້ນ. ການຝຶກອົບຮົມວຽກງານສະກັດກັ້ນ ແລະ ຕ້ານອັກຄີໄພໃນຄັ້ງນີ້ ກໍເພື່ອແນໃສ່ເຮັດໃຫ້ພະນັກງານວິຊາການພາຍໃນໂຮງແຮມຮັບຮູ້ ແລະ ເຂົ້າໃຈເປັນຂັ້ນພື້ນຖານ ກ່ຽວກັບຂັ້ນຕອນ ແລະ ວິທີການຕ່າງໆໃນການມອດໄຟ. ໃນກໍລະນີທີ່ມີອັກຄີໄພເກີດຂຶ້ນ ກໍຈະສາມາດດັບມອດໄດ້ຢ່າງທັນການ. ນອກນີ້ຍັງເຮັດໃຫ້ເຂົາເຈົ້າຮັບຮູ້ເຖິງຜົນຮ້າຍຂອງການເກີດອັກຄີໄພໃນແຕ່ລະຄັ້ງ, ຖ້າຫາກເກີດແລ້ວຈະສ້າງຄວາມເສຍຫາຍຕໍ່ຊີວິດ, ຊັບສິນເປັນຈຳນວນຫຼວງຫຼາຍ. ໃນການຝຶກອົບຮົມແມ່ນໃຊ້ເວລາໜຶ່ງຄາບຈຶ່ງສຳເລັດ. ໃນຕອນທ້າຍ ທ່ານພັນຕີ ວິຊຽນ ພົມມະຈັນ ພ້ອມຄະນະ ກໍໄດ້ມອບໃບຢັ້ງຢືນໃຫ້ກັບຜູ້ຕາງໜ້າໂຮງແຮມປາກເຊ ເພື່ອເປັນການຢັ້ງຢືນໃນການຝຶກອົບຮົມວຽກງານມອດໄຟໃນຄັ້ງນີ້ຢ່າງສົມກຽດ.